ໄດ້ບໍ່? ໃຫ້ເຫັນປະມານອ້າຍ ໜ້າອ້າຍມັນຢູ່ເຄິ່ງກາງເດີ. ແລ້ວຕອນນີ້ເຮົາກະຊິພາມາຢ້ຽມຊົມເຮືອນເຮົາ. ນີ້ກະເປັນເຮືອນເຮົາເອງເນາະ. ມາ ຕາມມາ ໄປ ມາຢ້ຽມຊົມເຮືອນເນາະ. ນີ້ກະຄືຫຼານເຮົາເອງ. ມາ ມາ ນີ້ກະຊິເປັນຕົ້ນໝາກຫຸ່ງເນາະ. ຕົ້ນໝາກຫຸ່ງກະຫຼາຍຜ່າຫຼາຍປີແລ້ວ ກິນຈົນມັນເກີດເປັນສາມຕົ້ນລະ ໝາກກະຫຼາຍ. ມາທາງນີ້ ມາຢູ່ທາງນີ້ ເອົາອີມັດ ໃຫ້ເງິນຂຶ້ນແດ່ໜ້ອຍໜຶ່ງ. ໂອເຄ ອັນນີ້ເປັນຕົ້ນໝາກຍົມເນາະ ປີນີ້ມັນບໍ່ໝາກ ໝາກຢູ່ແຕ່ຍັງນ້ອຍຢູ່ ໝາກນີ້ເນາະ ແຕ່ມັນຍັງນ້ອຍ ບໍ່ດົກປານໃດປີນີ້. ຊິພາມາເບິ່ງຕົ້ນເດັດເນາະ ຢູ່ເຮືອນເຮົາ. ຍ່າງມາທາງ ສົມ ມັກອັນນີ້ ໝາກຂຽບນະ ໝາກຂຽບມັນດົກ ໝາກຂຽບ ໄມ້ໄກ່ ໝາກຂຽບມັນດົກເນາະ. ພີ້ເລາະ ພີ້ ນີ້ຕົ້ນໝາກຂຽບ. ບໍ່ດົກປານໃດຕົ້ນ ນີ້ຕົ້ນນີ້ດົກ ເກັບກິນໝົດແລ້ວ. ຕົ້ນນີ້ດົກ ອັນນີ້ບໍ່ເຫັນ ມັນມີແຕ່ໜ່ວຍໝາກຂຽບ. ມີແຕ່ໝາກຂຽບ ງາຈັ່ງກອງ ເຂົ້າເບິ່ງໃກ້ໆ ເນາະ. ເບິ່ງໃກ້ ເບິ່ງໃກ້ ມີແຕ່ໝາກຂຽບ ນີ້ເບິ່ງອະ ມີແຕ່ໝາກຂຽບ ດົກຢູ່ ແລ້ວບໍ່ດົກ ບໍ່ສູ້ປີກາຍຫຼາຍກວ່າ ປີນີ້ທຳມະດາ. ແຕ່ກະຊິເປັນເຮືອນເອື້ອຍເຮົາ ເອື້ອຍ ທາງເຂົ້າໄປໃນບ້ານ ເປີດມາພີ້ລະ ທາງມາແຕ່ທາງໃຫຍ່ ເປັນເຮືອນເຮົາ ຖ່າຍເບິ່ງລະ. ຫຼາຍສຸດກະຄືໝາກອັນນີ້ແຫຼະ ໝາກຂຽບນີ້. ນີ້ກະຕົ້ນໝາກຂຽບເນາະ ໂອ້ ມີແຕ່ໝາກຂຽບ ມັນກະໝາກຂຽບ ດົກໃນຕອນນີ້ກະໄດ້ ຫາກໃບມັນປົກໝົດເນາະ ຕາມງ່າຕາມຫຍັງມັນ. ໂອ້ ມີແຕ່ໝາກຂຽບ ຕົ້ນຫາກຕົ້ນນີ້ ທາງໃນມັນດົກ. ພີ້ ມີແຕ່ໝາກຂຽບມັນດົກ.